ທອງນີ້. ໂອ້ ນີ້ ໃນຂອບການຮ່ວມມືການທະຫານທີ່ແໜ້ນແຟ້ນລະຫວ່າງສອງຊາດ, ຜູ້ຝຶກຊ່ຽວຊານຈາກກອງທັບຣັດເຊຍ ໄດ້ດຳເນີນການຝຶກອົບຮົມວິຊາສະເພາະເຫຼົ່າຮົບຊ່າງແສງ ໃຫ້ແກ່ນາຍ ແລະ ພົນທະຫານກອງທັບປະຊາຊົນລາວ. ການຝຶກອົບຮົມຄັ້ງນີ້ເນັ້ນໃສ່ການເພີ່ມທະວີຂີດຄວາມສາມາດໃນການປະຕິບັດໜ້າທີ່ພາກສະໜາມໃຫ້ມີຄວາມຊຳນານ, ທັນສະໄໝ ແລະ ຮັບປະກັນຄວາມປອດໄພສູງສຸດໃນການປະຕິບັດໜ້າທີ່. Представимся, позывной и должность. Меня зовут Лемур, мой позывной Лемур. Должность моя — инструктор по минно-подрывному делу. Данная учебная точка по ການຝຶກອົບຮົມວິຊາສະເພາະໃຫ້ແກ່ນາຍທະຫານລາວ ແມ່ນເນັ້ນໃສ່ການຍົກລະດັບທັກສະໃນວຽກງານຊ່າງແສງ, ເນື້ອໃນຫຼັກກວມເອົາການສຶກສາຄຸນລັກສະນະທາງດ້ານຍຸດທະວິທີ ແລະ ເຕັກນິກຂອງລະເບີດຝັງດິນຊະນິດຕ່າງໆ, ລວມໄປເຖິງເຕັກນິກການກູ້ລະເບີດທີ່ຖືກຕ້ອງຕາມຫຼັກການສາກົນ. ນອກຈາກພາກທິດສະດີແລ້ວ, ນັກຝຶກອົບຮົມຍັງໄດ້ລົງມືປະຕິບັດຕົວຈິງໃນການວາງວັດຖຸລະເບີດແບບລວມສູນ ແລະ ການນຳໃຊ້ວິທີການຈຸດລະເບີດ, ເຮັດໃຫ້ການຝຶກອົບຮົມມີລັກສະນະໃກ້ຄຽງກັບສະພາບຄວາມເປັນຈິງ ແລະ ສາມາດນຳໄປໝູນໃຊ້ເຂົ້າໃນໜ້າທີ່ປ້ອງກັນຊາດໄດ້ຢ່າງມີປະສິດທິພາບ. ສະບາຍດີເນາະ, ເຮົາຖືວ່າຮ້ອຍໂທ ວັນສະເຫຼີມ ໄຊຍະແສງ ຫຼືວ່າມາຈາກໂຮງຮຽນຕີພິເສດ 303 ຫຼືວ່າມາອົບຮົມ ຫຼືວ່າມາຊ້ອມຮົບຮ່ວມຣັດເຊຍໃນຄັ້ງນີ້. ຖືວ່າມີຄວາມພາກພູມໃຈເປັນຢ່າງຍິ່ງເນາະ ທີ່ວ່າໄດ້ມາຊ້ອມຮົບຮ່ວມເພື່ອນຣັດເຊຍ. ຖືວ່າໃນມື້ນີ້ເນາະ ຖືວ່າເພິ່ນໄດ້ມາສອນບົດຮຽນ ຖືວ່າຊ່າງແສງ ຫຼືວ່າກວດກູ້ມິນເນາະ. ການສອນເພິ່ນຖືວ່າລະອຽດ ແລະວ່າເຄັ່ງຄັດດີເນາະ ຖືວ່າເປັນລະບຽບດີ ການສອນຂອງເພິ່ນ. ເຮົາຊິນຳບົດຮຽນໂຕເພິ່ນສອນນີ້ເນາະ ຖືວ່າບົດຮຽນທັນສະໄໝໂຕນີ້ ເຮົາຈະນຳໄປໝູນໃຊ້ໃນກົມກອງ ໃຫ້ມັນໄດ້ຮັບຜົນດີເທົ່າທີ່ຄວນເນາະ. ການຖ່າຍທອດບົດຮຽນຈາກຊ່ຽວຊານກອງທັບຣັດເຊຍໃນຄັ້ງນີ້ ຖືເປັນບາດກ້າວສຳຄັນໃນການຍົກສູງກຳລັງແຮງສູ້ຮົບ ແລະ ຄວາມພ້ອມຮອບດ້ານ ເພື່ອປົກປັກຮັກສາປະເທດຊາດຢ່າງມີປະສິດທິພາບ.